ມື້ນີ້ພະອາຈານມີເລື່ອງແປກໆຈະມາເລົ່າໃຫ້ຟັງ. ມີນັກທຸລະກິດຄົນໜຶ່ງ ຫາເງິນໄດ້ມື້ລະລ້ານບາດ ແຕ່ເຂົານັ້ນກໍມີໜີ້ມີສິນຫຼາຍສິບລ້ານ ຫຼາຍຮ້ອຍລ້ານເນາະ. ເຂົາກໍບອກວ່າ ໂອ້ຍ ກຸ້ມອົກກຸ້ມໃຈ ຫາເງິນກໍໄດ້ຢູ່ເງິນນະ ແຕ່ກໍເປັນໜີ້ເປັນສິນ. ແຕ່ກັບກັນ ແມ່ຄ້າຂາຍຜັກໜ້າຕະຫຼາດ ໄດ້ມື້ລະ 4-5 ແສນກີບ ແຕ່ບໍ່ມີໜີ້ບໍ່ມີສິນ ມີເງິນເກັບ ມີເງິນຝາກທະນາຄານ. ແຕ່ຄົນທີ່ຫາເງິນໄດ້ມື້ລະລ້ານບາດ ກັບມາເປັນໜີ້ເປັນສິນ ຜົນສຸດທ້າຍໄປຜູກຄໍຕາຍ. ຄິດສັ້ນນະ ມັນຄຸ້ມບໍ່ລະ? ມັນບໍ່ຄຸ້ມເນາະ. ບາງທີຫາເງິນໄດ້ກໍຈິງ ແຕ່ກໍໄດ້ເປັນໜີ້ເປັນສິນ. ຫາເງິນໄດ້ກໍຈິງ ມີໜີ້ມີສິນຈົນຖ້ວມຫົວ ຈົນເອົາຕົວບໍ່ລອດ. ຜົນສຸດທ້າຍຄິດສັ້ນ. ພະອາຈານກໍເລີຍບອກວ່າ ໂອ້ຍ ຢ່າໄປຄິດຈັ່ງຊັ້ນເນາະ. ຢ່າໄປ ນີ້ແຫຼະ ເຂົາບອກວ່າ ຢ່າຟ້າວຕັດສິນໃຈຄົນ. ຄົນບາງຄົນອາດຈະມີເງິນກໍຈິງ ອາດຈະມີລົດມີບ້ານກໍຈິງ ແຕ່ມີໜີ້ຖ້ວມຫົວ. ຄົນບາງຄົນອາດຈະເປັນພໍ່ຄ້າຊາວຂາຍທຳມະດາ ແຕ່ບໍ່ມີໜີ້ບໍ່ມີສິນ ມີເງິນຝາກທະນາຄານ. ເອົາ ຫຼັງຈາກທີ່ໄດ້ເວົ້າເລື່ອງຂອງອອກຕົນຍາດໂຍມແລ້ວ ກໍມາເວົ້າເລື່ອງພະເຈົ້າພະສົງບາດນີ້. ສະໄໝກ່ອນມີພະອົງໜຶ່ງ ເພິ່ນນີ້ບໍ່ເຮັດຫຍັງເນາະ ກະຖ້າແຕ່ຕຳໜິອົງນັ້ນຕຳໜິອົງນີ້. ເວົ້າງ່າຍໆຄື ຖ້າເອົາພະທຳວິໄນໄປເວົ້າໃຫ້ຈົບຈ້ວງອົງນັ້ນຈົບຈ້ວງອົງນີ້. ມີຫຼວງຕາອົງໜຶ່ງ ເພິ່ນເປັນພະທີ່ພັດທະນາ ວ່າຊັ້ນຊະ ຊ່ວຍເຫຼືອສັງຄົມ ຊ່ວຍເຫຼືອຄົນຍາກໄຮ້ຍາກຈົນ ຊ່ວຍເຫຼືອໂຮງບົງໂຮງບານ ໂຮງຮອກໂຮງຮຽນ ຫຼືວ່າຄົນຕົກທຸກໄດ້ຍາກ ສ້າງວັດວາ ເອົາເງິນເອົາທອງທີ່ອອກຕົນຍາດໂຍມນັ້ນມານະ ກໍໄປບໍລິຈາກໃຫ້ກັບວັດ ໄປບໍລິຈາກໃຫ້ກັບໂຮງຮຽນ. ທີນີ້ອົງນັ້ນບໍ່ເຮັດຫຍັງບາດນີ້ ກໍເອົາແຕ່ພະທຳວິໄນຂອງພະພຸດທະເຈົ້ານັ້ນນະ ໄປໂຈມຕີ ບອກວ່າ ໂອ້ ເປັນພະເປັນເຈົ້າ ບໍ່ຄວນຮັບເງິນ ບໍ່ຄວນຫຍຸ້ງກ່ຽວກັບທາງໂລກ ບໍ່ຄວນຫຍຸ້ງກ່ຽວກັບຢ່າງນັ້ນຢ່າງນີ້. ຜົນສຸດທ້າຍມາມື້ໜຶ່ງ ເຖິງເວລາ ເພິ່ນກໍອອກມາສ້າງວັດເນາະ ເພິ່ນກໍອອກມາສ້າງວັດແລ້ວບາດນີ້ ອອກມາສ້າງວັດ. ບາດນີ້ເຖິງທີ່ໂຕເອງ ເຖິງທີ່ໂຕເອງ ບາດນີ້ຮັບມາບໍລິຈາກ ຫຼືວ່າຄົນມາເຮັດບຸນເຮັດທານ ກໍມີພະເຂົາມາຕຳໜິຄືເພິ່ນນັ້ນລະ ຄືເພິ່ນໄປຕຳໜິເຂົານັ້ນລະ. ຜົນສຸດທ້າຍເພິ່ນກໍອົດບໍ່ໄຫວ ເພິ່ນກໍບອກ ໂອ້ຍ ຄືວ່າບວດເຂົ້າມາໃນພະພຸດທະສາສະໜານີ້ ມີແຕ່ເລື່ອງວຸ່ນວາຍ ມີແຕ່ເລື່ອງຈັ່ງຊັ້ນຈັ່ງຊີ້ ໂອ້ຍ ລາສິກຂາດີກວ່າ. ເອົາໄປເອົາມາ ນັ້ນລະ ແຕ່ກ່ອນໃຫ້ເວົ້າໃຫ້ເຂົາ ບາດຜົນສຸດທ້າຍມາຖືກໂຕເອງ ພໍຖືກໂຕເອງ ຮັບບໍ່ໄດ້ ໄດ້ລາສິກຂາ. ພໍລາສິກຂາອອກໄປ ໂອ້ຍ ຈະເລີນພອນເດີ. ຮູ້ບໍ່ ໄດ້ລາສິກຂາ ໄດ້ສິກຂາລາເພດ ກໍຍ້ອນຫຍັງ? ຍ້ອນເຄີຍໄປຕຳໜິຕິຕຽນຄົນນັ້ນຄົນນີ້ລະ ກໍຍ້ອນວ່າວິບາກກຳນັ້ນລະ. ເພາະສະນັ້ນແລ້ວ ອອກຕົນຍາດໂຍມເດີ ເຮົາຢ່າເບິ່ງແຕ່ພາຍນອກ ເຮົາຕ້ອງເບິ່ງການກະທຳ ແລະ ໃຫ້ໃຊ້ເວລາ ໃຫ້ທຸກສິ່ງທຸກຢ່າງ ໃຫ້ການ ແລະ ເວລານັ້ນເປັນເຄື່ອງຕັດສິນ ແລະ ກໍເປັນເຄື່ອງພິສູດວ່າຜູ້ໃດດີ ວ່າຜູ້ໃດເຮັດແທ້ທຳຈິງ ວ່າຜູ້ໃດທີ່ຈະເປັນຈັ່ງໃດຈັ່ງໃດ ກໍໃຫ້ການເວລາມັນຕັດສິນເນາະ. ຢ່າງພະອາຈານກໍຊິສ້າງພະພຸດທະຮູບປາງນາກປົກ ພະອາຈານກໍຊິສ້າງພະພຸດທະຮູບປາງນາກປົກ ພະອາຈານກໍຊິບໍ່ໄດ້ສ້າງໃຫ້ໃຜດອກ ສ້າງໄວ້ໃຫ້ປະເທດຊາດບ້ານເມືອງ ສ້າງໄວ້ໃຫ້ລູກໃຫ້ຫຼານ ສ້າງໄວ້ໃຫ້ກັບປະເທດຊາດນີ້ ສ້າງໃຫ້ກັບພະພຸດທະສາສະໜານີ້ແຫຼະ. ພະອາຈານຊິສ້າງພະພຸດທະຮູບປາງນາກປົກເນາະ ສູງ 3 ເມັດ 50 ໜ້າຕັກນີ້ເມັດ 50 ເນາະ. ໂຍມພໍ່ໂຍມແມ່ໂຍມພີ່ຄະນະສາຍບຸນສາຍຍາດຕິທຳ ຍາດໂຍມທ່ານໃດຢາກຈະຮ່ວມບຸນຕາມກຳລັງຊັບກຳລັງສັດທາ 10 ພັນ 20 ພັນ ຫຼືວ່າ 5 ບາດ 10 ບາດ ກະຮ່ວມໄດ້ເນາະ. ການເຮັດບຸນເຮັດທານ ຢ່າໃຫ້ເດືອດຮ້ອນຕົນເອງ ຢ່າເດືອດຮ້ອນຜູ້ອື່ນ ເຮັດດ້ວຍຕາມກຳລັງຊັບ ກຳລັງສັດທາ. ເພາະສະນັ້ນແລ້ວ ອອກຕົນຍາດໂຍມຜູ້ໃດຢາກຈະສົມທົບທຶນສ້າງນາງກະທຳບຸນ ຕໍ່ຍອດ ຫຼືວ່າຮ່ວມບຸນສ້າງພະພຸດທະຮູບປາງນາກປົກກັບພະອາຈານ ກໍສາມາດຮ່ວມໄດ້ເດີ ຕາມກຳລັງຊັບກຳລັງສັດທາເດີ ອອກຕົນຍາດໂຍມເດີ. ຢ່າຕົກຂະບວນບຸນໃດ ດຽວວ່າ ໂອ້ ອາຈານ ຂ້ານ້ອຍຍັງບໍ່ທັນໄດ້ຮ່ວມບຸນກັບອາຈານເລີຍ ຢາກຈະຮ່ວມບຸນເດ້ ຕໍ່ຍອດນຳ 10 ພັນ 20 ພັນ ກະ